ແລະ ໃຫ້ເທົ່າໃດກໍເອົາ. ໂດຍ. ເອົ້າ ຍ່າງມານຳທາງກໍຄິດຢູ່ແລ້ວເນາະ ເຮີ້ຍເນາະ. ເອີ ມັນເທົ່າໃດເດ ເທົ່າໃດເດ ໄດ້ຊິວ່າເນາະ ສີເນາະ. ຄິດຢູ່ບໍ່ ເວລາມານຳທາງນະ ຄິດຢູ່ບໍ່? ຄິດ ຄິດຈະລືມ ເອີ ໄປໄກເດ້ ແຕ່ບ້ານສະແລວມາຮອດບ້ານດົງ ລືມ. ເອີ ເອີ ສົມມຸດວ່າຂາຍ ສົມມຸດວ່າຂາຍຖົງລະ 20 ເນາະ. ໂດຍ. ເຂົາເຈົ້າຂາຍຕໍ່ສາມຖົງ 50 ກໍຂາຍຊີ້ເນາະ. ໂດຍ. ເອີ ເຈັດຖົງ 100,000 ຫຼືວ່າເຈັດຖົງ 50 ກໍຂາຍຊີ້ເນາະ. ໂດຍ. ເອີ ແບບນີ້ນະຂາຍງ່າຍເນາະ. ໂດຍ. ຄັນໄລ່ລວມແບບນັ້ນເລີຍນີ້ ບໍ່ເປັນ ບໍ່ເປັນ ຍາກ. ເຂົາກໍຊິໂກງໂຕຢູ່ບໍ່ ເຮີ້ຍບໍ່? ຊື້ເຄື່ອງກໍຄືກັນ 100,000 ເຮົາຊື້ເຄື່ອງ 30 15 ເຮົາເອົາສອງເລີຍ. ໂດຍ. ລາວທອນ 25 ລະເອົາ. ເອີ ຖາມເມື່ອຍ ຖາມເອື້ອຍ ເອີຍ ບໍ່ຖືກ ເອົາ ລະເອົາ. ໂອ້ຍ ສົມມຸດວ່າໂຕຊື້ເຄື່ອງ ເຄື່ອງລະ 15. ໂດຍ. ສອງອັນ ໂຕເອົາສອງອັນເນາະ. ໂດຍ. ແລ້ວບັດທີນີ້ໂຕເອົາໄວ້ 50 ໃຫ້. ບໍ່ 100,000 ເຮົາໄວ້ ເຮົາໃຫ້ເດ້. ເຮົາໃຫ້ 100,000. ໂດຍ. ແລ້ວເຂົາທອນເທົ່າໃດບັດນີ້? 25 ລະເອົາ ໂຫເງິນ. ບໍ່ວ່າດອກ. ເມື່ອຖາມເອື້ອຍກໍບໍ່ຖືກ ເຂົາທອນເອີຍ. ເອີຍ ບໍ່ເອົາຈະຢ້ານ. ຢ້ານເຮັດຫຍັງເນາະ? ສົມມຸດວ່າໂຕຊື້ເຄື່ອງລະ 15 ເນາະ ສອງອັນ ໂຕຊື້ 30 ເຂົາກໍຕ້ອງທອນໂຕ 70. ໂອ້ໂຫ ອັນນີ້ເຂົາກິນເປັນ ປາດໂທ້ ທອນລະ ທອນເທົ່າໃດເກາະ? ທອນ 25 ທອນ 25. ໂດຍ. ໂພດໂພ ເຫັນວ່າກັນເນາະ. ນີ້ກໍຂາຍໜໍ່ໄມ້ ຂາຍຫວາຍ ລາວເວົ້າ. ໂດຍ. ເຮົາເວົ້າ 15 ເດ້ ມັດໜຶ່ງ 15. ໂດຍ ມັດໜຶ່ງ 15. ໂດຍ ລາວເວົ້າ 30 ບໍ່ ບໍ່ 25 30 ບໍ່ 25. ເອີ. ເຮັດຫຍັງລະສາວນ້ອຍ? ບໍ່ ເຮັດຫຍັງນັ້ນນະ? ບໍ່ລູກ ຕຳຫຍັງເຮີ້ຍ? ຕຳໝາກຂາມ. ຕຳໝາກຂາມ ບໍ່? ໂອ້ ເອົາ ສະບາຍດີປ້າລຸງເດີລູກ ສະບາຍດີ ສະບາຍດີ. ກຳລັງຕຳໝາກຂາມ ຕຳໝາກຂາມເຮັດຫຍັງນີ້ນະ? ກິນສົ້ມບໍ່? ແມ່ນບໍ່? ໂອ້ ຕຳກິນເອງເລີຍບໍ່? ສະບາຍດີເດີນ້ອງເດີ ສະບາຍດີ ສະບາຍດີ. ໃສ່ຫຍັງແດ່ເຮີ້ຍນີ້? ໃສ່ຫຍັງແດ່ ຕຳໝາກຂາມນີ້? ໃສ່ຫຍັງແດ່? ໃສ່ແປ້ງນົວບໍ່? ໂດຍ. ໃສ່ແປ້ງນົວ ເກືອໃສ່ບໍ່ເກືອ? ປາແດກໃສ່ຢູ່ບໍ່ປາແດກ? ປາແດກບໍ່ມີ? ໂດຍ. ເອົາແລ້ວ ຕຳໝາກຂາມບໍ່ມີປາແດກມັນກໍບໍ່ແຊບແລ້ວ. ໝາກເຜັດໃສ່ບໍ່ລູກ? ອາຕ້ຽວໃສ່ບໍ່? ອາຕ້ຽວບໍ່ໃສ່? ກິນອາຕ້ຽວບໍ່ໄດ້ບໍ່? ເອີ ໃສ່ຊີມເບິ່ງດູບາດນີ້ ຊີມເບິ່ງດູບາດນີ້ ຊີມໄດ້ຫຍັງນີ້? ຊີມດູ ຊີມດູ ແອມຍັງ? ແອມບໍ່? ແອມ ແຊບພີ່ນ້ອງເອີຍ. ເອີ ຄ່ຳນີ້ກໍຍັງກິນອັນວ່າສົ້ມຢູ່ ພໍແຮງແລ້ວອັນນີ້ນະ. ຕຳກິນກັບໃຜນີ້? ຕຳກິນກັບໃຜ? ບໍ່ເອີງ ບໍ່ເອີງ ເອີງຕຳກິນກັບໃຜນີ້ນະ? ຕຳກິນຜູ້ດຽວບໍ່? ກິນກັບໃຜ? ໃຜໄປເອົາມາໃຫ້ລູກ? ໃຜໄປເອົາໝາກຂາມມາໃຫ້ນີ້? ເອົາເອງບໍ່? ຕົ້ນມັນ ກົກມັນຢູ່ໃສ? ພຸ້ ຂຶ້ນເອງ ບໍ່ວ່າດອກ ສູງບໍ່ສູງກໍຂຶ້ນໄດ້ອັນນີ້ ແມ່ນບໍ່ນໍ ໝໍນີ້ນໍ? ເອີ ກຳລັງຕຳໝາກຂາມຢູ່ພີ່ນ້ອງເອີຍ. ແມ່ເພິ່ນເຮັດຫຍັງຢູ່? ຝົນຕົກບໍ່ ພະບໍ່ນ້ອງ? ປຽກບໍ່ເຮີ້ຍ? ນອນນີ້ບໍ່ໂຕກະດາ? ໂດຍ. ນອນຈັກຄົນນີ້ນະ? ຫ້າຄົນ. ຫ້າຄົນ. ໂດຍ. ຈ້າ ບັດນີ້ໄດ້ແລ້ວລຸງວ່າ ໄດ້ຍັງ? ນີ້ ຊີມເບິ່ງດູ ແຊບບໍ່ລູກ? ແຊບບໍ່? ແຊບ. ເອີ ໂດຍ ໂດຍ. ແຕ່ລະມື້ໄປເຮັດຫຍັງອັນນ້ອງ? ເຮັດຫຍັງຊຸມື້ນີ້? ມື້ນີ້ກໍຢູ່ເຮືອນ. ມື້ນີ້ຢູ່ເຮືອນ. ໂດຍ. ແຕ່ເກົ່າໄປຫາແຕ່ໜໍ່ໄມ້ເດ້ເນາະ. ໂດຍ ບ່າວຊຽງບອກຢູ່ເຮືອນເດ້ ຖ້າວຽກຊ່າງມາເດ້. ອໍ ຊ່າງມາແລ້ວບໍ່? ໂດຍ. ເອີ ໃສ່ໃຫ້ແມ່ເຈົ້າຊີມຢູ່ເອີງ. ແມ່ເຈົ້າຊີມດູຫາ ແຊບຫຼືບໍ່ແຊບ ໃຫ້ແມ່ຊີມດູ. ຖາມແມ່ເຈົ້າດູຫາ ແມ່ກິນບໍ່? ກິນບໍ່ຂະໜົມ? ປຽກໝົດ. ກິນບໍ່ຂະໜົມ? ກິນ. ຄັນກິນແລ້ວລຸງຊິເອົາໃຫ້ ຄັນບໍ່ກິນບໍ່ເອົາໃຫ້ໄດ໋. ກິນເນາະ. ສາທຸ ພີ່ນ້ອງເອີຍ. ເອົ້າ ໂດຍ ຕຳມະຂາມກິນເອງ. ກິນຄາຄົກບັກໃຫຍ່ເລີຍອັນນີ້ນະ. ໂດຍ ບໍ່ ເອົາເອງບໍ່ອັນນີ້ນະ? ໂດຍ. ຕົກລົງມັນມາ ມື້ໃດອັນມາເພິ່ນຊິເລີ່ມເຮັດເຮືອນ? ມັນບໍ່ໄດ້ ຝົນຕົກ ກໍມື້ນີ້ມາໃໝ່ເດ້. ມື້ນີ້ໄມ້ມາແລ້ວບໍ່? ຍັງ ຝົນຕົກເດ້. ຝົນຕົກແລ້ວ ເພິ່ນໄມ້ຍັງບໍ່ມາສົ່ງເນາະ. ໂດຍ. ມັນບໍ່ໄດ້ ຝົນຕົກ ກໍລາວສັ່ງໄມ້. ຕອນນີ້ຝົນຕົກກ່ອນນະ ກໍເລີຍຍັງບໍ່ທັນໄດ້ສັ່ງໄມ້ເນາະນ້ອງເນາະ. ໂດຍ. ເວົ້າງ່າຍກໍຄືຝົນຍັງຕົກຢູ່. ໂດຍ. ກໍເລີຍບໍ່ໄດ້ສັ່ງໄມ້ມາ ກໍແຕ່ໄມ້ມາກໍຊ່າງເພິ່ນຊິເອົາ ອັນຊ່າງທີມງານອັນເຮັດເຮືອນນ້ອງປັອບບໍ່ ຫຼືວ່າທີມງານໃດ? ໂດຍ. ແມ່ນຊ່າງ ເຮັດເຮືອນຄົວແມ່ຄອນມື້ນີ້. ຊ່າງເຮັດເຮືອນຄົວໃຜວະ? ເຮັດເຮືອນແມ່ຄອນ. ໂດຍ. ຊ່າງກຸ່ມໃດວະນີ້ວະ? ບໍ່ແມ່ນກຸ່ມດຽວກັນບໍ່ກັບເຮືອນນ້ອງປັອບ? ເຈົ້າຮູ້ຈັກເຮືອນນ້ອງປັອບບໍ່? ປັອບອັນບ້ານສະກີນະ ບໍ່ຮູ້ບໍ່? ບໍ່ຮູ້. ເອົ້າ ບໍ່ສຽງນະ ເອົາຊ່າງເຮັດເຮືອນ ເຮັດເຮືອນຄົວຊະວ່າເຈົ້ານະ. ໂດຍ. ເຮືອນຄົວໃຜນະ? ເຮືອນຄົວແມ່ຄອນ. ຊ່າງນະຫາໄວ້ແລ້ວແມ່ນບໍ່? ໂດຍ. ບັດນີ້ ຢາກໄດ້ 30 ເດ້. 30 ລ້ານ. ໂດຍ ລະຕໍ່ 25. ເຮືອນເຮັດໃຫຍ່ສ່ຳໃດ ນ້ອຍສ່ຳໃດນ້ອງ? ສ່ຳເຮືອນນ້ອງເຈືອງເດ້. ສ່ຳເຮືອນອ້າຍເຈືອງເນາະ. ໂດຍ. ສ່ຳເຮືອນອ້າຍເຈືອງເທົ່າໃດພີ່ນ້ອງເອີຍ? ເທົ່າໃດວະ ລຸງຈຳບໍ່ໄດ້ລະ 5 ຄູນ 6 ບໍ່? ແມ່ນບໍ່ ຫຼືວ່າເທົ່າໃດເນາະ? ໂດຍ ສ່ຳ ນັ້ນ. ໃຫຍ່ແຕ່ບໍ່ເຮືອນອ້າຍເຈືອງກະ? ໃຫຍ່. ໃຫຍ່. ຄືຊິໃຫຍ່ເຕີບຢູ່ພີ່ນ້ອງເອີຍ ຟັງເວົ້າເດ້. ລຸງກໍເຫັນຢູ່ ແຕ່ວ່າລຸງກໍລືມແລ້ວ ກໍບໍ່ໃຫຍ່ປານໃດດອກ ກໍປະມານ 5 ຄູນ 6 ເນາະ. ໂດຍ. ປ້າ ຝົນຕົກຊີ້ກໍປຽກເປ້ຍເນາະເຮີ້ຍເນາະ ເນາະ. ໂດຍ ກໍປຽກໝົດ. ໄປເອົາຈັ່ງໃດ ມະຂາມຄືເອົາໄດ້ລູກ ຄືກົກບັກສູງໜຶ່ງເນາະ. ບໍ່ໄດ້ສູງປານໃດເດ້. ປ້າ ອັນວ່າ ອັນລຸງລືມຖາມ ອັນຜົວໂຕນີ້ເປັນອ້າຍຂອງອາເຈືອງບໍ່? ໂດຍ. ໂອ້ ອ້າຍກົກຂອງອາເຈືອງເນາະ. ໂດຍ. ຕອນຊຸມລຸງມາຊ່ອຍອາເຈືອງຕອນນັ້ນນະ ໂຕຊັ້ນໄດ້ເລີກກັນບໍ່? ໂຕຊັ້ນໄດ້ປະກັນບໍ່ກັບລາວ? ຍັງ. ເຮືອນໂຕຢູ່ໝ່ອງໃດຊະຕອນນັ້ນນະ? ຢູ່ບ່ອນອາເຈືອງຢູ່ເດ້ ເຮືອນເຮົາ ຢູ່ ກໍໄປຢູ່ເຮືອນພໍ່ແມ່ ຢູ່ຂ້າງຫຼັງແມ່ຢູ່. ອໍ ໂດຍໆ ໃກ້ອັນວ່າ ໃກ້ເຮືອນຫຼັງທີ່ອັນເມຍລາວເມືອບ້ານປະນະບໍ່? ໂດຍ. ໂອ້ ເຮືອນຕົວຫຼັງນັ້ນເນາະ ຕະກີ້ເນາະ. ໂດຍ. ອັນຫຼັງນ້ອຍໆຫັ້ນບໍ່? ບໍ່. ຫຼັງຕົວໃຫຍ່ເຕີບນະ. ໂດຍ. ອໍ ໂດຍໆ. ທີມງານເຮັດເດ້. ໂດຍໆ ອັນນັ້ນຫຼັງນັ້ນນະ ໃຜເຮັດໃຫ້ໂຕ? ບ່າວບິລລີ. ບ່າວບິລລີເຮັດໃຫ້. ໂດຍ. ຕະກີ້ນະເນາະ. ໂດຍ. ບ່າວບິລລີນະເຮັດໃຫ້ເຈົ້າກ່ອນຕະກີ້ນັ້ນ. ໂດຍ. ແລ້ວບັດນີ້ເລີກກັນແລ້ວ ລາວບໍ່ເອົາໄວ້ຈັກຄົນເລີຍ ລູກກໍໄດ້ ເອົາມາ ເອົາໃຫ້ໂຕໄປເບິດເລີຍ. ໂດຍ. ປ້າ ເອົາ ສົມມຸດວ່າເພິ່ນເຮັດເຮືອນໃຫ້ໃໝ່ແລ້ວ ລາວຊິກັບມາຢູ່ນຳໂຕ ໂຕເອົາບໍ່? ບໍ່. ຮະ? ບໍ່. ບໍ່ເອົາເນາະນ້ອງເນາະ. ໂດຍ. ທຸກມາຈັກປີແລ້ວ ຢູ່ກັບຜົວ? 10 ປີແລ້ວ. 10 ປີ. ໂດຍ. ຍອມ ເຮົາຢູ່ແຕ່ນ້ອຍເລີຍ. ໂດຍ. ເຮົາອົດ ອົດເອົາ. ໂດຍ ຈົນລູກຫ້າຄົນເຮົາອົດເດີ. ໂດຍ. ອັນນັ້ນບໍ່ລູກຜູ້ໃຫຍ່ເຈົ້ານະ? ໂດຍ. ຕອນນີ້ນະ ແມ່ຍິງຈັກຄົນ ຜູ້ຊາຍຈັກຄົນລູກ? ຜູ້ຍິງຜູ້ໜຶ່ງນີ້ ຜູ້ຊາຍສາມ. ແມ່ຍິງຜູ້ໜຶ່ງ ຜູ້ຊາຍສາມຄົນ. ໂດຍ ໂດຍ. ລູກສີ່ຄົນນີ້ ເຮົາຢາກເອົາໄວ້ນຳເພິ່ນຢູ່ ແຕ່ເພິ່ນບໍ່ເອົາ. ໂດຍ. ເພິ່ນໃຫ້ເຮົາເອົາເບິດເລີຍ. ໂດຍ. ຕູບອັນນີ້ໃຜເຮັດໃຫ້ໂຕ? ຂໍອະນຸຍາດຖາມ. ແມ່ບ່າວເດີ. ນ້າບ່າວເຮັດໃຫ້. ໂດຍ ກັບ ໂດຍ ຢູ່ບ້ານຫຼວງເດ້. ອໍ ວ່າເພິ່ນມາເຮັດ ຊ່ອຍເຮັດໄຮ່ເນາະ. ໂດຍ. ແລ້ວບັດນີ້ແຫຼະ ໂຕຢູ່ກັບລູກໂຕ. ໂດຍ. ເລີນໂຕຢູ່ໝ່ອງໃດຫັ້ນແມ່ນເຈົ້າ? ເຈົ້າຊື່ຫຍັງກໍ ລືມຊື່ເຈົ້າລະ. ສາວສີ. ຮະ? ສາວສີ. ສາວສີ. ໂດຍ. ໂອ້ ໂດຍ ໂດຍ ເວົ້າງ່າຍກໍຄືເລີກກັນແລ້ວກັບຜົວແລ້ວ ບັດນີ້ຄັນວ່າສົມມຸດວ່າເພິ່ນເຮັດເຮືອນເຮັດຊານໃຫ້ແລ້ວນີ້ ຄັນຊິກັບໄປຢູ່ນຳກັນນີ້ບໍ່ຢູ່ເນາະ. ໂດຍ. ຍອມແມ່ນບໍ່ເນາະ? ຍອມ. ຍອມເລີຍເນາະ. ໂດຍ. ແລ້ວບັດນີ້ຄັນສົມມຸດວ່າວາງແຜນໄວ້ນະ ຄັນບໍ່ໄດ້ເຮືອນໄດ້ຊານນະ ຄັນສົມມຸດມີຜູ້ບ່າວຜູ້ແພ້ວມາຈີບນີ້ ຊິເອົາບໍ່? ຍັງບໍ່ຮູ້. ບໍ່ຮູ້. ບໍ່ຮູ້ ເວົ້າເລື່ອງອະນາຄົດເນາະ. ອັນນີ້ລຸງເວົ້າຖາມໄປຊິ ຢ່າດຣາມາກັນເດ້ພີ່ນ້ອງເອີຍ ຖາມນ້ອງໄປ. ໂດຍ ເອົາເນາະ ຄັນຜົວຈັ່ງໃດກໍບໍ່ເອົາເນາະນ້ອງເນາະ. ບໍ່ເອົາ. ຜົວ ຄັນຄົນເກົ່ານີ້ບໍ່ເອົາເນາະ. ໂດຍ. ຄັນຄົນໃໝ່ ຄັນເຂົາແບບວ່າຮັກລູກຮັກເຕົ້າເຮົາ ຮັກເຮົາກໍພ້ອມຊິສ້າງຄອບຄົວໃໝ່ເນາະ. ໂດຍ. ກໍບໍ່ຕິພີ່ນ້ອງເອີຍ ໂຕນີ້ນະ ເວົ້າງ່າຍຊະ ແຕ່ວ່າຄົນເກົ່ານີ້ບໍ່ໄຫວລະ. ໂດຍ ບໍ່ໄຫວ. ເປັນຈັ່ງໃດແມ່ນ້ອງເອິງ ຄືວ່າບໍ່ໄຫວ ເຂົາຂີ້ຄ້ານບໍ່ ຫຼືວ່າແນວໃດ? ຂໍອະນຸຍາດຖາມ. ຂີ້ຄ້ານ. ສ່ວນຫຼາຍມີຫຍັງແຕ່ມີແຕ່ໃຫ້ເຮົາເຮັດແມ່ນບໍ່? ໂດຍ. ບໍ່ໄດ້ເຮັດຫຍັງເລີຍ ມີແຕ່ກິນ ແລະນອນ. ເວລາເຮົາເຮັດວຽກຜູ້ດຽວເຮົາກໍນີ້ແຫຼະ ເວົ້າສຽງໃຫ້ຈັບເງິນກໍຊື້ດິນ 16 ລ້ານເຮົາເລີຍ ຕື່ນເຕັ້ນໃນໃຈ ບໍ່ເຄີຍຊ່ຳ. ໂດຍ ໂດຍ. ເຄີຍແຕ່ເຮັດວຽກໄດ້ຢູ່ກັບຜົວເດ້. ເວລາເຮັດມັນກໍຈັບເງິນ ບາຍເງິນກັບຜົວລະເຮົາ. ຜົວກໍເຮັດນີ້ນະ. ໂດຍ ມີແຕ່ຜົວແຕ່ຜູ້ປູ່ແມ່ຍ່າໄດ້ອັນນີ້ເນາະ. ໂດຍ. ເຮົາຕ່າງກັນແລ້ວ ຢູ່ກັບຜົວ. ອໍ ຢູ່ກັບຜົວແລ້ວ ບໍ່ໄດ້ຢູ່ກັບພໍ່ກັບແມ່ແລ້ວເນາະ. ໂດຍ. ຄືມີຫຍັງກໍມີແຕ່ວ່າຜົວຈັບຜົວບາຍ. ໂດຍ. ເຂົາຊິເອົາໄປເຮັດຫຍັງເຮັດຫຍັງກໍແລ້ວແຕ່ເຂົາ. ໂດຍ. ເຮົາບໍ່ໄດ້ຈັບໄດ້ບາຍຊ້ຳ. ໂດຍ. ມີເງິນມັນກໍເຮົາບໍ່ຮູ້ຊ້ຳ. ໂດຍ. ຢາກເບິ່ງແຕ່ຫຼາຍສ່ຳໃດ ມີສ່ຳໃດຢາກເບິ່ງ ຜົວກໍບໍ່ໃຫ້ເບິ່ງເລີຍ. ພັນໜຶ່ງກໍຜົວບໍ່ໃຫ້ເບິ່ງເລີຍ. ໂດຍ. ເວລາເຮັດບັດເຮົາເຮັດແມ່ນບໍ່? ໂດຍ. ເວລາເຮົາທຸກບັດທຸກເນາະ. ຕອນເຮົາພັງຜົວນາງບາຍເຮົາເສຍຫຍ້າມັນເດ້. ໂດຍ. ລາວເຫັນເຮົາເສຍຫຍ້າມັນ. ບັດນີ້ຂາຍກໍໝົດຜົວເຮັດ. ໂດຍ. ບັດຂາຍບັດຜົວຈັບຜົວຖືໄປເບິດເລີຍ. ໂດຍ. ໂອ້ຍ ເຮົາເວົ້າເບິ່ງແດ່ຫາຜົວ ເງິນຈັກລ້ານ ຈັກລ້ານ ເຮົາຢາກເບິ່ງແດ່. ບໍ່ໃຫ້ເບິ່ງ. ໂດຍ ບໍ່ໃຫ້ເບິ່ງ. ໂອ້ຍ ໂຕກໍທົນຢູ່ໄດ້ຮອດ 10 ປີເນາະ. ໂອ້ຍ ພໍ້ກັນແຕ່ອາຍຸເທົ່າໃດນ້ອງ? ຂໍອະນຸຍາດຖາມໂຕ ຕອນນັ້ນ ຕອນເອົາຜົວອາຍຸເທົ່າໃດ? ອາຍຸ 13. 13 ໂຕເອົາຜົວແລ້ວ. ໂດຍ. ໂອ້ຍ ແຕ່ນ້ອຍເດ້ ລ້າງຖ້ວຍກໍບໍ່ເປັນຊ້ຳ ເຮັດວຽກກໍບໍ່ເປັນຊ້ຳ ລ້າງຖ້ວຍກໍ ລ້າງຖ້ວຍກໍໝົດນ້ຳ ນ້ຳບໍ່ໄຫວຖ້ວຍເຮົາ ເຮົາໄຫ້ ຢ້ານເຂົາຮ້າຍເດ້. ນ້ຳເບິດກ່ອນ ລ້າງຖ້ວຍ ນ້ຳເບິດກ່ອນເລີຍຕິ. ໂດຍ. ເອົາ ໂຕບໍ່ໄດ້ຮຽນໜັງສືບໍ່ຊະຕອນນັ້ນນະ? ບໍ່ ໃຫຍ່ກໍເອົາຜົວເລີຍ. ໂອ້ ບໍ່ໄດ້ຮຽນໜັງສືຊ້ຳ. ບໍ່. ໃຫຍ່ມາແລ້ວເອົາຜົວເລີຍ. ໂດຍ. ໂອ້ຍ ບໍ່ທັນໄດ້ເປັນສາວຊ້ຳເນາະ. ໂດຍ. ຕອນນັ້ນຍັງບໍ່ທັນເປັນສາວຊ້ຳ ຍັງເປັນເດັກນ້ອຍຢູ່ເນາະ. ໂດຍ. ຜົວກໍນ້ອຍໆ ຕອນເຮົາເອົາ. ໂດຍ ໂດຍ ຜົວກໍນ້ອຍຄືກັນ. ໂດຍ. ຄືພ້າວເອົາແທ້ເຮີ້ຍ ບໍ່ ຕະກີ້ແທ້ບໍ່? ເຮົາກໍບໍ່ຮູ້ແຕ່ໃສ່ແໜນ ໃສ່ແໜນ. ໂດຍ. ໂອ້ຍ ພີ່ນ້ອງເອີຍ ຍັງເຊື່ອເລື່ອງສາຍແໜນຢູ່ເດ້. ເຮົາຖ້າຕອນ ເຮົາອອດຕອນຜົວກໍຕິດຄຸກ ກໍຜົວຕິດແລ້ວ ຄືແມ່ທອນນີ້ແຫຼະ ເຮົາຖ້າຢ້ານຜົວປ່ຽນແປງ ແລະ ຢ້ານຜົວຮັກລູກຮັກເມຍ. ເອົາ ຜົວເຈົ້າເຄີຍຕິດຄຸກບໍ່? ໂດຍ ເທື່ອໜຶ່ງແລ້ວ. ລາວຕິດຄຸກແລ້ວເລື່ອງຫຍັງ? ຂໍອະນຸຍາດຖາມແດ່. ເລື່ອງກິນຢາ. ໂອ້ ເລື່ອງ ເວົ້າງ່າຍ ເລື່ອງກິນ ເສບຢາເນາະ. ໂດຍ. ແລະ ບັດນີ້ເຮົາກໍເອົາຜົວໄປຝາກຂັງ. ໂດຍ. ກະຖ້າ. ໂດຍ. ຖ້າຄິດວ່າຜົວອອກມາແລ້ວຊິປ່ຽນແປງ. ໂດຍ. ເຮັດຜູ້ດຽວ ຄິດຕະຫຼອດໃນໃຈ. ໂດຍ ໂດຍ. ອອດເດ້ ຢາກ ຢາກໃຫ້ເປັນເຮືອນເປັນຊານເນາະ. ໂດຍ. ຢາກໃຫ້ຢູ່ນຳກັນໃນຄອບໃນຄົວເຮົາ. ໂດຍ. ອອກມາກໍຄືເກົ່າ. ຄືເກົ່າ ກວ່າເກົ່າອີກ ນອນເຮືອນກໍບໍ່ໃຫ້ນອນຊ້ຳ. ອ້າວ ອອກມາໄດ້ນອນເຮືອນກໍບໍ່ຢາກໃຫ້ນອນບັດນີ້ນະ. ໂດຍ. ທີ່ຄືທີ່ເຈົ້າເລີກກັນກັບລາວນີ້ ຄືລາວຢາກເລີກກັບເຈົ້າບໍ່ ຫຼືວ່າແນວໃດ? ລາວຢາກເລີກກັບເຮົາ. ລາວຢາກເລີກ ຄືລາວໄລ່ໂຕອອກມາຈາກເຮືອນ. ໂດຍ ບໍ່ໃຫ້ນອນຢູ່ເຮືອນເລີຍ. ວ່າເອົາໄປ ເອົາລູກເອົາເຕົ້າໄປ. ໂດຍ. ແລ້ວບັດທີນີ້ຕັ້ງແຕ່ໂຕອອກມານີ້ ເພິ່ນເຄີຍມາຕາມບໍ່? ບໍ່. ບໍ່ເຄີຍມາຕາມຈັກເທື່ອເລີຍ. ໂດຍ ເຫັນເຮົາລະບໍ່ໄດ້ເບິ່ງແມ່. ບໍ່ໄດ້ເບິ່ງຊ້ຳ. ໂດຍ ຕອນບ່າວຊຽງກໍໄປເບິ່ງດິນ ເຫັນຜົວເຮົາ ຜົວເຮົາບໍ່ໄດ້ເບິ່ງ. ຕາມມັນນັ້ນແຫຼະ. ໂດຍ ບັດທີນີ້ດິນທີ່ເຈົ້າຊື້ນີ້ຢູ່ໝ່ອງໃດບັດນີ້? ຢູ່ບ່ອນນີ້ ບ່ອນນີ້ເດ້. ໃກ້ໆ ຢູ່ຕິດທາງບໍ່? ໂດຍ. ນີ້ບ່ອນເຮືອນນາງຮອນດາເດ້. ອໍ ສາວຮອນດາເດ້ ສາວໃກ້ໆເຮືອນສາວຮອນດານີ້ບໍ່? ໂດຍ. ຊື້ໝ່ອງໃກ້ເຮືອນສາວຮອນດານີ້ເນາະ. ໂດຍ. ມີທາງລົງຢູ່ບໍ່? ມີ. ມີຢູ່ທາງລົງທາງຂຶ້ນເນາະ. ໂດຍ. ກວ້າງຍາວເທົ່າໃດບັດນີ້? ກວ້າງ ກວ້າງເດ້. ເອີ ກວ້າງ. ໂອ້ຍ ພີ່ນ້ອງເອີຍ ຂະໜາດວ່າເຂົາເຈົ້າວ່າຖ່າຍຊຸມື້ຊຸມື້ ລາວຍັງເວົ້າລາວບໍ່ຄ່ອຍເປັນເລີຍ. ໂດຍ ບໍ່ຄ່ອຍເປັນ. ຮະ ເອົາ ຕະກີ້ແຕ່ບ່າວບິນລີມາຊ່ອຍເຈົ້າຕະກີ້ນະ ໃຜສະເວົ້າຊັ້ນນະ? ເອົາ ເວົ້າ ຮູ້ແດ່ ຮູ້ແດ່ ບໍ່ຮູ້ແດ່. ໂດຍ ເຂົ້າໃຈແດ່ ບໍ່ເຂົ້າໃຈແດ່ ແບບນີ້ ບໍ່ຮູ້ປານ. ປ້າ ງວກມາບັດນີ້ຈົນເບິດແຫຼະອັນນີ້ນະ ມີແຕ່ຮອຍມືອັນນີ້ນະ. ສາວນ້ອຍເພິ່ນກິນ ພີ່ນ້ອງເອີຍ. ໂດຍ. ເວົ້າຫຼາຍກໍຮູ້ຊ້ຳ ເວົ້າແຕ່ໜ້ອຍຮູ້. ເວົ້າໜ້ອຍໜຶ່ງນະຮູ້. ໂດຍ. ເວົ້າຫຼາຍໆນະບໍ່ຮູ້ປານໃດ. ໂດຍ. ເອົ້າ ໂຕໄປຂາຍໜໍ່ໄມ້ໜໍ່ມັນນີ້ ສະບາຍດີ ເຂົາເຈົ້າ ໂຕຂາຍໄດ້ເດ້ ຊັ້ນ ອັນ ເໝາະສີ ໜໍ່ໄມ້ ເຂົາຂາຍໜໍ່ໄມ້ຄືຮູ້ແທ້. ເຮີ ໂອ້ຍເນາະ. ຂາຍຜັກກູດຢູ່ຫວຽດກໍຄືກັນ ລາວເວົ້າມັດ 4000 ໃຫ້ເຮົາໄລ່ 40 ມັດ ເຮົາກໍບໍ່ຮູ້ເລີຍ. ບໍ່ຈື່ເລີຍ. ມັດລະ 10000. ມັດ 4000. ມັດລະ 4000. ໂດຍ 40 ມັດ. 40 ເຮົາບໍ່ຮູ້ເລີຍ 40 ມັດ. ໂດຍ ມັດລະ 4000 4000 ຢູ່ 4000 ເງິນຫວຽດບໍ່? ໂດຍ. 10 ມັດກໍ 40 ເນາະ. 40 ມັດກໍ 160,000 ເດ້ນ້ອງ ໂຕກໍບໍ່ໄດ້ໄລ່ຫຍັງເລີຍ. ບໍ່ໄດ້ໄລ່ ບໍ່ຮູ້ຊ່ຳເດ້. ເອົ້າ ເອົາແລ້ວ ບັດນີ້ເພິ່ນຈ່າຍໃຫ້ໂຕເທົ່າໃດຊະບັດນີ້ນະ? ຈັກ. ເອົາ ໂຕກໍໄລ່ເບິ່ງ ມັດລະ 4000 ເນາະ 10 ມັດກໍໄດ້ 40 20 ມັດໂຕກໍໄດ້ 80 ຫາ 40 ມັດມັນກໍໄດ້ປະມານ 160,000 160,000. ແບບລວມໆເລີຍເດ້. ລວມເລີຍຫັ້ນແຫຼະ ກໍລວມ ເຮົາບໍ່ຮູ້ຊ້ຳ. ໂອ້ ເພິ່ນໄລ່ ໄລ່ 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 ໄດ້ 40 ມັດ. ຂາຍໜໍ່ໄມ້ ເຂົາຕໍ່ ເຂົາບໍ່ໄດ້ຕໍ່ ລະເຮົາຂາຍລະສາມຖົງ 10 ລະເອົາ ຫົກຖົງ 50 ລະເອົາ ແບບນີ້. ເຈັດຖົງກໍ 50 ລະເອົາ. ເຮົາກໍສະບາຍຂາຍເດ້. ໂອ້ຍເນາະ. ເອົາ ບັດທີນີ້ສົມມຸດວ່າເນາະ ສົມມຸດວ່າໂຕໄປຂາຍໜໍ່ໄມ້ ສົມມຸດວ່າ ຖົງລະ 5000 ເນາະ. ໂດຍ. 10 ຖົງໂຕກໍໄດ້ 50 20 ຖົງກໍໄດ້ ໂຕກໍໄດ້ 100,000. ໂດຍ. ໂຕກໍຕ້ອງໄລ່ແບບນັ້ນນ້ອງ ຄັນວ່າໄລ່ແບບນັ້ນໂຕກໍຂາດທຶນແລ້ວບໍ່? ຈັກເພິ່ນຊິໃຫ້ເທົ່າໃດກໍແລ້ວແຕ່ແມ່ນບໍ່? ໂດຍ. ແລະໃຫ້ເທົ່າໃດກໍເອົາ. ໂດຍ. ເອົ້າ ຍ່າງມານຳທາງກໍຄິດຢູ່ເດ້ເນາະ ເຮີ້ຍເນາະ. ມັນເທົ່າໃດເດ້ ເທົ່າໃດເດ້ ໄດ້ຊິວ່າເນາະ ສີເນາະ. ຄິດຢູ່ບໍ່ ເວລາມານຳທາງນະ ຄິດຢູ່ບໍ່? ຄິດ ຄິດຈະລືມ ໄປໄກເດ້ ແຕ່ບ້ານສະແລວມາຮອດບ້ານດົງ ລືມ. ສົມມຸດວ່າຂາຍ ສົມມຸດວ່າຂາຍຖົງລະ 20 ເນາະ. ໂດຍ. ເຂົາເຈົ້າຕໍ່ສາມຖົງ 50 ກໍຂາຍຊີ້ເນາະ. ໂດຍ. ເຈັດຖົງ 100,000 ຫຼືວ່າເຈັດຖົງ 50 ກໍຂາຍຊີ້ເນາະ. ໂດຍ. ແບບນີ້ນີ້ຂາຍງ່າຍເນາະ. ໂດຍ. ຄັນໄລ່ລວມແບບນັ້ນເລີຍນີ້ບໍ່ເປັນ ບໍ່ເປັນຊ້ຳ ຍາກ. ເຂົາກໍຊິໂກງໂຕຢູ່ບໍ່ ເຮີ້ຍບໍ່? ຊື້ເຄື່ອງກໍຄືກັນ 100,000 ເຮົາຊື້ເຄື່ອງ 30 15 ຫາເອົາສອງເດ້. ໂດຍ. ລາວທອນ 25 ລະເອົາ. ຖາມເມື່ອຍ ຖາມເອື້ອຍ ເອີຍ ບໍ່ຖືກ ເອົາ ລະເອົາ. ໂອ້ຍ ສົມມຸດວ່າໂຕຊື້ເຄື່ອງ ເຄື່ອງລະ 15. ໂດຍ. ສອງອັນ ໂຕເອົາສອງອັນເນາະ. ໂດຍ. ແລ້ວບັດທີນີ້ໂຕເອົາໄວ້ 50 ໃຫ້. ບໍ່ 100,000 ເຮົາໄວ້ ເຮົາໃຫ້ເດ້ ເຮົາໃຫ້ 100,000. ໂດຍ. ແລ້ວເຂົາທອນເທົ່າໃດບັດນີ້? 25 ລະເອົາ. ນ. ບໍ່ວ່າດອກ. ເມືອຖາມເອື້ອຍກໍບໍ່ຖືກເຂົາທອນເອີຍ. ເອີຍ ບໍ່ເອົາຈະຢ້ານ. ຢ້ານເຮັດຫຍັງເນາະ? ສົມມຸດວ່າໂຕຊື້ເຄື່ອງລະ 15 ເນາະ ສອງອັນ ໂຕຊື້ 30 ເຂົາກໍຕ້ອງທອນໂຕ 70. ໂອ້ ອັນນີ້ເຂົາກິນເປັນ ປາດໂຕ ທອນລະ ທອນເທົ່າໃດເກາະ? ທອນ 25. ທອນ 25. ໂດຍ. ໂພດໂພ ເຫັນວ່າກັນເນາະ. ນີ້ກໍຂາຍໜໍ່ໄມ້ ຂາຍຫວາຍ ລາວເວົ້າ. ໂດຍ. ເຮົາເວົ້າ 15 ເດ້ ມັດໜຶ່ງ 15. ໂດຍ ມັດໜຶ່ງ 15. ໂດຍ ລາວເວົ້າ 30 ບໍ່ ບໍ່ 25 30 ບໍ່ 25. ເອີ ໂຕຂາຍມັດໜຶ່ງ 15. ໂດຍ. ແລ້ວວ່າທີ່ເຂົາຊິເອົາຈັກມັດເກາະ? ສອງມັດ 30 ບໍ່ 25 ເຮົາຢາກໄດ້. ເຂົາກໍບອກວ່າ 30 ແຕ່ເຂົາໃຫ້ຫຼາຍແພງ ຍັງບໍ່ເອົານຳເຂົາຢູ່. ໂດຍ. ໂຕຢາກໄດ້ 25. ໂດຍ. ເຮົາຢ້ານໄປ ເຮົາຄິດຢ້ານໄປຖືກລະບໍ່ຖືກແບບນີ້. ເອົາ ໂຕກະໄລ່ເດ້ ອັນໜຶ່ງເນາະ ບໍ່ວ່າເຂົາໃຫ້ໂຕກະເອົາວ່າຊັ້ນນະ. ເຮົາກໍຮູ້ມັນຢ້ານໄປ 25 ຫຼາຍເດ້. ເອີ ຢ້ານ 30 ໜ້ອຍ ແບບນີ້ນະ ແບບນີ້ນະ ເຮົາຮູ້. ເອີ ຢ້ານ 25 ນະຫຼາຍກວ່າ 30. ໂດຍ ຄັນຂາຍໜໍ່ໄມ້ ຄັນຖົງໜຶ່ງເຂົາໃຫ້ເງິນກ່ອນ ຈະຮູ້ແນ່. ລວມໝົດກໍບໍ່ຮູ້ຊ້ຳ. ລວມໝົດນະບໍ່ຮູ້ເລີຍ. ໂດຍ. ເອົາ ໂຕຂາຍຖົງລະ 15 10 ຖົງ 10 ຖົງ ໂຕກໍໄດ້ລ້ານ ອັນ 150,000. ເອີ ບໍ່ຮູ້ ຄືວ່າແລ້ວວ່າບໍ່ຮູ້ ບໍ່ວ່າ ໂຕບໍ່ຮູ້ເລີຍບໍ່ເນາະ? ໂດຍ. ໂຕໄປຂາຍຕະຫຼອດ ຕະຫຼອດ ໂຕກໍບໍ່ຮູ້ບໍ່? ເອີ ບໍ່ວ່າຕິ ເຮີ້ຍ ເຫັນວ່າກໍດີ. ຕາໂຕ ຄ່ຳມືດພີ່ນ້ອງເອີຍ ຫັນໜ້າມາ ວັນນີ້ມົວແຕ່ເວົ້າກັນມ່ວນເລື່ອງຂາຍຂອງຢູ່. ໂດຍ. ນ້ອງເພິ່ນນີ້ໄປຂາຍຕະຫຼອດນະພີ່ນ້ອງເອີຍ ສາວສີ. ໂດຍ. ຂາຍແຕ່ໜໍ່ໄມ້ເນາະສີເນາະ. ໂດຍ. ຍາມນີ້ຂາຍໜໍ່ໄມ້ເນາະນ້ອງ ຍາມແລ້ງຂາຍຫຍັງສີ? ຂາຍຜັກບົ້ງກໍໃຫ້ເບົາລີກໍຄືກັນເດ້. ໂດຍ. ຜັກບົ້ງເຈັດມັດກໍໃຫ້ເຮົາຫຼາຍ ເຮົາບໍ່ຮູ້ຊ້ຳ. ເອີ ຕອນນັ້ນຂາຍຜັກບົ້ງໃຫ້ເບົາລີມັດເທົ່າໃດເກາະ? ມັດ 5,000. ມັດ 5,000. ໂດຍ. ເບົາລີເອົາໃຫ້ເທົ່າໃດບັດນີ້? ເຈັດມັດຈັກ ມັດ 5,000 ກໍໄດ້ 35,000. ໂດຍ. ເຈັດມັດເດ້ນ້ອງ ໂຕກະໄລ່ ໂຕ ເອີ ໂຕກະໄລ່ ໂຕກະໄລ່ເລີ່ມນັ້ນເລີຍ ໂຕນັ້ນກໍເລີ່ມແຕ່ໜຶ່ງຂຶ້ນໄປເລີຍ. ຄັນວ່າໂຕໄລ່ບໍ່ເປັນ ໂຕຕ້ອງໄລ່ນີ້. ໂອ້ ພີ່ນ້ອງເອີຍເນາະ ຮຽນເກັ່ງໆເດີ ເດີ ບັດນີ້ເດີ ເຈົ້າເດີ ຮຽນເກັ່ງໆເດີ ເວລາໄປຂາຍຂອງມັນຈັ່ງໄດ້ ໝູ່ຈະບໍ່ໄດ້ຕົວະເຮົາເດີລູກເດີ. ໂດຍ ເປັນຄືແມ່ນີ້ ວ້າວ ເຂົາໂກງໂຕໄດ້ເຮີ້ຍ. ນີ້ແຫຼະ ຜົວມາຫາບໍ່ໃຫ້ ໃຫ້ເບິ່ງເງິນເລີຍ ເບິ່ງເງິນຫຼາຍກໍບໍ່ຮູ້ຊ້ຳເລີຍ. ໂດຍ ເອົາ ໂອເຄ ສາວສີເອີຍ ໂດຍ ລຸງເມືອໃຫ້ລູກຫຼານເດີ. ເອົາ ສະບາຍດີປ້າລຸງກ່ອນ ເອົາ. ໂດຍ ດີໃຈນຳເດີນ້ອງເດີ. ໂດຍ. ເອົາ ພີ່ນ້ອງ ມີແຕ່ວ່າຈັກໜ້ອຍກໍລໍເບິ່ງກັນນຳກັນ ເລື່ອງເຮືອນເລື່ອງຊານເພິ່ນ. ໂດຍ. ສັ່ງໄມ້ເຂົາ ສັ່ງໄມ້ມາເນາະນ້ອງເນາະ. ໂດຍ. ອໍ ເຮັດເຮືອນສ່ຳນ້ອງອາເຈືອງວ່າຊັ້ນວ່າ. ໂອເຄ ມີແຕ່ວ່າລຸງເມືອກ່ອນ ມື້ໜ້າຊິມາຫຼິ້ນນຳເດີ. ໂດຍ. ກິນເດີ ຂະໜົມນະເດີ. ໂດຍ ຂອບໃຈຫຼາຍໆ. ໂດຍ ໂດຍ. ພີ່ນ້ອງເອີຍເນາະ ມາຢ້ຽມມາຢາມແມ່ນ້ອງເອີງຄ່ຳໆແດ່ມື້ນີ້ກໍໄດ້ ຂອບບຸນຂອບຄຸນຫຼາຍໆ ພີ່ນ້ອງ FC ຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນເນາະ. ໄປໃສມາໃສບໍ່ຖືກເລີຍລຸງກໍໄດ້. ຕົກຝົນຕົກຟ້າລົງມື້ນີ້ ໄປ ນ້ອງ ບາຍບາຍ ສະບາຍດີເດີ.